IPTV ຫຍໍ້ມາຈາກ Internet Protocol Television ເປັນການສົ່ງສັນຍານພາບ ແລະ ສຽງລາຍການໂທລະທັດດ້ວຍລະບົບວິດີໂອສະຕຣີມມິງ ຜ່ານອິນເຕີເນັດຄວາມໄວສູງ ທີ່ມີເຄືອຂ່າຍບອດແບນຄວບຄຸມຢູ່ທົ່ວປະເທດ. ຄວາມແຕກຕ່າງລະຫວ່າງການຮັບຊົມທີວີທົ່ວໄປຜ່ານເຄເບິນ ຫຼື ຈານດາວທຽມ ກັບການຮັບຊົມທີວີຜ່ານລະບົບ IPTV. ໜຶ່ງ ຄວາມຄົມຊັດທາງພາບ ແລະ ສຽງທີ່ຕ່າງກັນ. ໝົດບັນຫາ, ບໍ່ວ່າຈະຮັບຊົມຈາກທີ່ໃດ, ພຽງມີອິນເຕີເນັດກໍສາມາດຮັບຊົມທີວີຄຸນນະພາບ HD ໄດ້ຕະຫຼອດເວລາ. ສອງ IPTV ບໍ່ມີຂໍ້ຈຳກັດໃນການຮັບຊົມ, ສາມາດຮັບຊົມໄດ້ຈາກທຸກອຸປະກອນດີວາຍ, ບໍ່ວ່າຈະເປັນສະມາດໂຟນແບບ iPhone, iPad, ແທັບເລັດ, Android Box, ຄອມພິວເຕີ PC ຫຼື Android TV. ສາມ IPTV ຄື Interactive TV ເຊິ່ງຜູ້ຊົມສາມາດໂຕ້ຕອບ ແລະ ຄົ້ນຫາຂໍ້ມູນຂອງລາຍການໂທລະທັດເຫຼົ່ານັ້ນໄປພ້ອມກັບການຮັບຊົມ. ຜູ້ຊົມສາມາດກຳນົດການລາຍການ, ການຢຸດພັກ ແລະ ສາມາດສື່ສານກັບຜູ້ຖ່າຍທອດໄດ້ແບບຣຽວທາມ. ສີ່ IPTV ບໍ່ໄດ້ມີແຕ່ສະເພາະການຮັບຊົມລາຍການຈາກຊ່ອງດາວທຽມເທົ່ານັ້ນ, ຍັງສາມາດເບິ່ງໜັງໄດ້ເໝືອນກັບ HDD Player ຫຼື ທີ່ເອີ້ນວ່າ VOD Video on Demand ໂດຍສາມາດກົດຢຸດ, ເດີນໜ້າ, ຖອຍກັບ ຫຼື ເລືອກຊ່ວງເວລາໄດ້, ເຮັດໃຫ້ບໍ່ພາດທຸກສາກສຳຄັນຂອງໜັງເລື່ອງໂປດ. ຜູ້ຊົມສາມາດຮັບຊົມລາຍການທີ່ຖືກໃຈດ້ວຍລະບົບການຮັບຊົມຍ້ອນຫຼັງ ທັງລະຄອນ, ຊີຣີ, ສາລະຄະດີ, ກາຕູນ ແລະ ບລູເລ ໄດ້ຢ່າງຄົບຖ້ວນທຸກຄວາມບັນເທີງ. ບັດນີ້ເຮົາມາເບິ່ງຂໍ້ດີຂອງ IPTV Box ກັນເລີຍ. ເມື່ອຕິດກ່ອງ IPTV Box ແລ້ວ, ເຮົາກໍບໍ່ຈຳເປັນຕິດຈານດາວທຽມ ຫຼື ຮັບຊົມຜ່ານສາຍເຄເບິນອີກຕໍ່ໄປ, ເຊິ່ງຈະຊ່ວຍແກ້ບັນຫາການຕິດຈານດາວທຽມທີ່ຫຍຸ້ງຍາກ ຫຼື ການເດີນສາຍເຄເບິນໃຫ້ລຳບາກ. ພຽງຕໍ່ກ່ອງ Android Box ກັບສາຍອິນເຕີເນັດ ແລະ ຕໍ່ສາຍສັນຍານເຂົ້າກັບທີວີ ກໍສາມາດຮັບຊົມລາຍການໂປດໄດ້ທັນທີ ຫຼື ສາມາດເຊື່ອມຕໍ່ອິນເຕີເນັດຜ່ານທາງ Wi-Fi ບ້ານໄດ້ອີກດ້ວຍ. ນອກຈາກນີ້, ກ່ອງ IPTV Box ຍັງມີຄວາມສາມາດໃນການຫຼິ້ນໄຟລ໌ມີເດຍໄດ້ອີກດ້ວຍ, ໂດຍນຳ HDD ຫຼື ແຟລຊໄດຣຟ໌ ເຊື່ອມຕໍ່ຜ່ານຊ່ອງ USB ເພື່ອຮັບຊົມໄດ້ເລີຍ, ທັງໄຟລ໌ພາບ, ໄຟລ໌ໜັງ, ໄຟລ໌ສຽງ ແລະ ທັງຍັງສາມາດຮ້ອງຄາຣາໂອເກະໄດ້ອີກ. PP IPTV ຊື່ນີ້ໃຫ້ທ່ານໝັ້ນໃຈ. ຖ້າທ່ານສົນໃຈ, ທ່ານສາມາດກວດສອບຂໍ້ມູນໄດ້ທີ່ເຟສບຸກ PP IPTV ຫຼື ໂທສອບຖາມໄດ້ທີ່ເບີ 020 5561 7151. ຂໍຂອບໃຈ.